າຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ, ດຳເນີນລາຍການຮ່ວມໂດຍທ່ານ ສີປະເສີດ ແສນສະຫວັດ. ມື້ນີ້ທາງລາຍການຂອງພວກເຮົາຂໍນຳສະເໜີວຽກງານການເຄື່ອນໄຫວຂອງອົງການໄອຍະການປະຊາຊົນແຂວງ, ໂດຍໄດ້ຮັບກຽດຈາກທ່ານ ຄຳປະສົງ ລິດຍະວົງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງພະບາງ ໃຫ້ກຽດເຂົ້າຮ່ວມລາຍການມື້ນີ້. ເຈົ້າ ສະບາຍດີທ່ານ. ສະບາຍດີເຈົ້າ. ໃນເບື້ອງຕົ້ນແມ່ນຂໍໃຫ້ທ່ານເວົ້າເຖິງການເຄື່ອນໄຫວວຽກງານ, ເວົ້າລວມ, ເວົ້າສະເພາະກໍຄື ພາລະບົດບາດ, ສິດໜ້າທີ່ຂອງອົງການໄອຍະການປະຊາຊົນແຂວງວ່າມີຄືແນວໃດ? ຄັນເວົ້າແທ້ ການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນແຂວງນີ້ ແມ່ນພວກເຮົາໄດ້ເຮັດສອງໜ້າທີ່ໃຫຍ່ ຄືການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍ, ອັນນັ້ນແມ່ນອັນທີໜຶ່ງ. ອັນທີສອງແມ່ນການປະຕິບັດສິດສັ່ງຟ້ອງຜູ້ຖືກຫາຂຶ້ນສານຕາມກົດໝາຍ. ຂ້າພະເຈົ້າຂໍລົງລາຍລະອຽດການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍ. ມັນຈະມີອັນໜ້າທີ່ສະເພາະ ເປັນອັນຍ່ອຍສະເພາະ. ອັນທີໜຶ່ງກໍແມ່ນການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນທົ່ວສັງຄົມ, ໃນຂົງເຂດຄວາມຮັບຜິດຊອບໃນທົ່ວແຂວງຂອງອົງການຈັດຕັ້ງລັດ, ອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນບັນດາເຜົ່າ. ອັນທີສອງແມ່ນການຕິດຕາມກວດກາເຈົ້າໜ້າທີ່ອົງການສືບສວນສອບສວນ. ຄັນເຈົ້າໜ້າທີ່ອົງການສືບສວນສອບສວນນີ້ ກໍຈະມີທັງເຈົ້າໜ້າທີ່ຕຳຫຼວດສືບສວນສອບສວນ, ເຈົ້າໜ້າທີ່ອົງການສືບສວນສອບສວນຂອງເຈົ້າໜ້າທີ່ປ່າໄມ້, ອົງການສືບສວນສອບສວນຂອງເຈົ້າໜ້າທີ່ພາສີ, ທະຫານ, ຕ້ານການສໍ້ລາດບັງຫຼວງ. ເຈົ້າ. ອັນນັ້ນແມ່ນການຕິດຕາມກວດກາອົງການສືບສວນສອບສວນ. ບັນດາອົງການສືບສວນສອບສວນ ພວກເຮົາເຮັດວຽກຮ່ວມກັນນີ້ ຄັນເວົ້າແທ້ແລ້ວກໍແມ່ນປະຕິບັດຕາມກົດໝາຍດຳເນີນຄະດີອາຍາ, ປະຕິບັດຕາມກົດໝາຍວ່າດ້ວຍອົງການໄອຍະການປະຊາຊົນແຫ່ງ ສປປ ລາວ ສະບັບປັບປຸງປີ 2017. ເຈົ້າ. ແລ້ວກໍພວກເຮົາກໍໄດ້ມີກົນໄກປະສານງານກັບບັນດາສາມສີ່ພາກສ່ວນ, ໂດຍສະເພາະແມ່ນປະຕິບັດບົດບັນທຶກຮ່ວມຂອງສອງພາກສ່ວນ ໂດຍພື້ນຖານປະຕິບັດຕາມກົດໝາຍ. ອັນທີສາມແມ່ນຕິດຕາມກວດກາການປະຕິບັດກົດໝາຍຢູ່ສະຖານທີ່ກັກຕົວ, ສະຖານທີ່ດັດສ້າງ, ສູນດັດສ້າງ, ຄ້າຍດັດສ້າງ. ປັດຈຸບັນນີ້ສູນດັດສ້າງ, ຄ້າຍດັດສ້າງ, ຄ້າຍຄຸມຂັງນີ້ຢູ່ຫຼວງພະບາງນີ້ ອັນໜຶ່ງລະແມ່ນມີຄ້າຍຄຸມຂັງຂອງແຂວງ, ອັນສອງລະແມ່ນມີຄ້າຍຄຸມຂັງຂອງພາກ ຫຼືວ່າຄ້າຍຄຸມຂັງຂອງສູນກາງທີ່ເພິ່ນມາຕັ້ງຢູ່ແຂວງຫຼວງພະບາງ ສຳລັບໂທດຕັດອິດສະຫຼະພາບແຕ່ 5 ປີຂຶ້ນໄປລະແມ່ນ ເພິ່ນໄດ້ສົ່ງມາຫາຄ້າຍຂອງສູນກາງ ກໍຄືຄ້າຍຂອງພາກເໜືອທີ່ປະຈຳຢູ່ແຂວງຫຼວງພະບາງນີ້. ເຈົ້າ. ນອກຈາກນັ້ນກໍແມ່ນມີຄ້າຍກັກຂັງຢູ່ບັນດາເມືອງນະຄອນ, ແຕ່ລະຄ້າຍແມ່ນປະຕິບັດຕາມກົນໄກປະສານງານກອງປະຊຸມສີ່ພາກສ່ວນຂອງທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານປະທານສານປະຊາຊົນສູງສຸດ ແລ້ວກະລັດຖະມົນຕີກະຊວງຍຸຕິທຳ, ຖືວ່າເພິ່ນໄດ້ມີທິດຊີ້ນຳເອກະພາບກັນໃຫ້ບັນດາອົງການໄອຍະການປະຊາຊົນທ້ອງຖິ່ນກັບຄ້າຍຄຸມຂັງ, ດັດສ້າງ, ຄ້າຍກັກຂັງ ແມ່ນຕ້ອງແມ່ນໃຫ້ທາງມີພະນັກງານໄອຍະການ ພວກເຮົາຕ້ອງໄດ້ປະຈຳຢູ່. ເຈົ້າ. ຕ້ອງໄດ້ປະຈຳຢູ່. ກະຖືວ່າພວກເຮົາກະໄດ້ແຕ່ງຕັ້ງພະນັກງານຂອງອົງການໄອຍະການປະຊາຊົນແຂວງ ໄດ້ປະຈຳຢູ່ແຕ່ລະຄ້າຍຕັ້ງແຕ່ປີ 2019 ເປັນຕົ້ນມາ. ອັນທີສີ່ແມ່ນການຕິດຕາມກວດກາການປະຕິບັດຄຳຕັດສິນ, ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ. ບັນຫານີ້ແມ່ນພວກເຮົາກະໄດ້ເອົາໃຈໃສ່ໃນການຕິດຕາມກວດກາການປະຕິບັດກົດໝາຍ ໃນການປະຕິບັດຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ, ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ. ກໍແມ່ນເປັນວຽກປົກກະຕິທີ່ອົງການໄອຍະການປະຊາຊົນພວກເຮົາໄດ້ລົງຕິດຕາມກວດກາ ແລ້ວກະໄດ້ມີການເຊັນບົດບັນທຶກຮ່ວມ. ເຈົ້າ. ກົນໄກປະສານງານຂອງທັງສອງພາກສ່ວນ ຄືດັ່ງຂ້າພະເຈົ້າໄດ້ເວົ້າເບື້ອງຕົ້ນວ່າ ທາງສູນກາງກໍຄືໄອຍະການສູງ, ສານສູງ, ກະຊວງ ປກສ, ກະຊວງຍຸຕິທຳ ໄດ້ມີທິດຊີ້ນຳໃຫ້ທ້ອງຖິ່ນພວກເຮົາຕ້ອງໄດ້ມີບົດບັນທຶກຮ່ວມກັນ. ເຈົ້າ. ໃນການຕິດຕາມກວດກາການປະຕິບັດຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ, ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ. ແລະ ອັນທີຫ້າແມ່ນການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຢູ່ສານ. ໂຕນີ້ກໍແມ່ນເປັນວຽກປົກກະຕິທີ່ອົງການໄອຍະການປະຊາຊົນເຮົາໄດ້ເຮັດ ໃນພາຍຫຼັງທີ່ໄດ້ຖະແຫຼງໄປແລ້ວ, ຖະແຫຼງສົ່ງສານແລ້ວ, ພວກເຮົາກໍຕ້ອງໄດ້ ຖະແຫຼງໃນທີ່ປະຊຸມສານ. ເຈົ້າ. ໄດ້ຖະແຫຼງໃນທີ່ປະຊຸມສານ, ໄດ້ມີການກວດກາການປະກອບຄະນະສານ, ການໄຕ່ສວນໃນທີ່ປະຊຸມສານ ຕະຫຼອດຮອດການຕັດສິນໄປຕາມຄຳຖະແຫຼງຂອງອົງການໄອຍະການປະຊາຊົນຂອງເຮົາບໍ່. ອັນນັ້ນແມ່ນພວກເຮົາເປັນວຽກປົກກະຕິທີ່ອົງການໄອຍະການປະຊາຊົນຂອງເຮົາໄດ້ປະຕິບັດພາລະບົດບາດສິດ ແລະ ໜ້າທີ່ຂອງອົງການໄອຍະການທີ່ກຳນົດໄວ້ໃນກົດໝາຍອົງການໄອຍະການປະຊາຊົນແຫ່ງ ສປປ ລາວ ສະບັບປັບປຸງປີ 2017. ເຈົ້າ. ຂ້າພະເຈົ້າເຫັນວ່າມີກົນໄກ ຫຼືວ່າມີລະບອບການປະສານງານດີ. ເຈົ້າ. ເຖິງວ່າດີປານນັ້ນມີບໍ່ ເພາະວ່າໃນສັງຄົມແຂວງເຮົານີ້ອາດຈະບໍ່ມີ ຫຼືແນວໃດ ຫຼືວ່າມີການດຳເນີນຄະດີຂອງເຈົ້າໜ້າທີ່ຂອງພວກເຮົານະ ບາງຄັ້ງນີ້ແມ່ນເອີ້ນວ່າມັນບໍ່ແມ່ນຄະດີອາຍາ. ເຈົ້າ. ແຕ່ເຮັດຄ້າຍຄືອາຍາ. ເຈົ້າ. ໂດຍສະເພາະໃນລະດັບເຈົ້າໜ້າທີ່. ເຈົ້າ. ຕາມທຳມະດາ ຖ້າຄະດີແພ່ງ ມັນມີຂໍ້ຜູກພັນສັນຍາ ມັນຕ້ອງມີການໄກ່ເກ່ຍ ມັນຕ້ອງມີການຟ້ອງຂຶ້ນສານ ອັນນັ້ນອັນນີ້ ແຕ່ວ່າທາງເຈົ້າໜ້າທີ່ພັດດຳເນີນການໂດຍການໃຊ້ມາດຕະການ ເອີ້ນວ່າອາດຈະມີການກັກຕົວ. ເຈົ້າ. ອັນອື່ນໆ ຊຶ່ງວ່າເຫັນວ່າບໍ່ທັນເໝາະສົມປານໃດ. ເຈົ້າ. ແຕ່ຢູ່ປາກົດການນີ້ຢູ່ແຂວງເຮົາມີບໍ່? ຖ້າມີ ພວກເຮົາໄດ້ພິຈາລະນາແນວໃດ ສົມທົບແກ້ໄຂແນວໃດບໍ່ ເພື່ອຕ້ານປາກົດການຫຍໍ້ທໍ້ອັນນີ້? ເຈົ້າ. ຕໍ່ກັບຄຳຖາມກ່ຽວກັບການດຳເນີນຄະດີແພ່ງເປັນຄະດີອາຍາ, ການກັກຕົວ, ການຈັບຕົວ, ການດຳເນີນຄະດີຂອງເຈົ້າໜ້າທີ່ອົງການສືບສວນສອບສວນ ໂດຍສະເພາະແມ່ນເຈົ້າໜ້າທີ່ຕຳຫຼວດ. ເຈົ້າ. ໃນໄລຍະຜ່ານມາ ກະຖືວ່າເຖິງວ່າພວກເຮົາໄດ້ເອົາໃຈໃສ່ໃນການຕິດຕາມກວດກາການປະຕິບັດກົດໝາຍຂອງເຈົ້າໜ້າທີ່ອົງການສືບສວນສອບສວນ ກະປາສະຈາກບໍ່ໄດ້, ແຕ່ວ່າກະຍັງມີບາງລາຍຄະດີທີ່ວ່າພວກເຮົາເຫັນວ່າການລາຍງານຂອງເຈົ້າໜ້າທີ່ຕຳຫຼວດໃນການພາຍຫຼັງທີ່ມີການເປີດການສືບສວນສອບສວນ ໄດ້ລາຍງານມາຫາອົງການໄອຍະການປະຊາຊົນພວກເຮົາ, ພວກເຮົາເຫັນວ່າຂໍ້ຂັດແຍ່ງດັ່ງກ່າວ ມັນຈະບໍ່ແມ່ນເປັນການລະເມີດກົດໝາຍອາຍາ, ອາດຈະບໍ່ເປັນການກະທຳຜິດທາງອາຍາ. ພວກເຮົາໄດ້ມີກອງປະຊຸມຮ່ວມກັນກັບເຈົ້າໜ້າທີ່ພາກສ່ວນກ່ຽວຂ້ອງ ເພື່ອພ້ອມກັນຄົ້ນຄວ້າແກ້ໄຂໂດຍຮີບດ່ວນ. ຖາມວ່າມີບໍ່ໃນການດຳເນີນຄະດີຂອງເຈົ້າໜ້າທີ່ທີ່ວ່າຜິດພາດຜ່ານມາ, ບາງຄັ້ງບາງຄາວຂອງເຈົ້າໜ້າທີ່ອົງການສືບສວນສອບສວນຢູ່ຂັ້ນແຂວງ ຫຼືວ່າອົງການສືບສວນສອບສວນຂອງບັນດາເມືອງ ແລະກະນະຄອນ ກະມີບາງລາຍຄະດີ. ພາຍຫຼັງທີ່ພວກເຮົາໄດ້ຮັບຄຳຮ້ອງຂອງຄູ່ກໍລະນີ ຫຼືວ່າໄດ້ຮັບແຈ້ງການຄຳສັ່ງຂອງທາງສະພາປະຊາຊົນແຂວງ ຫຼືວ່າອົງການໄອຍະການປະຊາຊົນພາກເໜືອ, ອົງການໄອຍະການປະຊາຊົນສູງສຸດ ຫຼືວ່າອົງການປົກຄອງແຂວງ, ກະແມ່ນພວກເຮົາກະໄດ້ຮີບຮ້ອນລົງຕິດຕາມກວດກາ ກະພ້ອມກັນແກ້ໄຂໃຫ້ຖືກຕ້ອງຕາມກົດໝາຍ. ຢາກໃຫ້ທ່ານຍົກຕົວຢ່າງບາງຄະດີ ບໍ່ວ່າຊິເປັນຄະດີແພ່ງ, ຄະດີອາຍາ ໃຫ້ບັນດາທ່ານໄດ້ຮັບຮູ້ວ່າເຮົາໄດ້ມີວິທີການແກ້ໄຂແນວໃດໃນໄລຍະທີ່ຜ່ານມາ. ຕໍ່ກັບຄະດີແພ່ງ, ຄະດີອາຍາ, ຄັນເວົ້າແທ້ກະແມ່ນທາງຜູ້ຈັດທຳລາຍການກະຢາກໃຫ້ພວກເຮົາອະທິບາຍວ່າແມ່ນຄະດີແພ່ງທີ່ເຈົ້າໜ້າທີ່ເອົາມາດຳເນີນເນາະ. ແມ່ນ. ຄະດີແພ່ງທີ່ເຈົ້າໜ້າທີ່ເອົາມາດຳເນີນນີ້ ສ່ວນຫຼາຍແລ້ວແມ່ນກ່ຽວກັບບັນຫາການສໍ້ໂກງຊັບຂອງພົນລະເມືອງ. ການສໍ້ໂກງຊັບຂອງພົນລະເມືອງນີ້ກະເປັນຄະດີທີ່ມີຄວາມຫຍຸ້ງຍາກ ທີ່ວ່າພວກເຮົາໄດ້ພ້ອມກັນກວດກາດຳເນີນການເອົາຄຳໃຫ້ການ, ການເກັບກຳຂໍ້ມູນຢູ່ຂັ້ນເຈົ້າໜ້າທີ່ ພ້ອມກັນກວດກາບັນດາຂໍ້ມູນຫຼັກຖານຕ່າງໆ, ແຕ່ມັນລັກສະນະຄ້າຍໆການກູ້ຢືມ ອາດຈະເປັນການກາຍເປັນການສໍ້ໂກງຊັບຂອງພົນລະເມືອງ ຫຼືວ່າບາງລາຍກໍແມ່ນການສໍ້ໂກງ ການກູ້ຢືມທີ່ມີຫຼັກຊັບ. ບາງຄູ່ກໍລະນີບາງລາຍກໍແມ່ນໄດ້ຮ້ອງຟ້ອງໄປຫາທາງເຈົ້າໜ້າທີ່ອົງການສືບສວນສອບສວນ. ເຈົ້າໜ້າທີ່ອົງການສືບສວນສອບສວນ ບາງຂົງເຂດ, ບາງຂະແໜງ, ບາງພາກສ່ວນກໍແມ່ນໄດ້ດຳເນີນ, ແຕ່ວ່າພາຍຫຼັງທີ່ດຳເນີນໄປແລ້ວ ເປີດການສືບສວນສອບສວນ ລາຍງານມາຫາອົງການໄອຍະການປະຊາຊົນຂອງເຮົາແລ້ວ ກໍແມ່ນພວກເຮົາໄດ້ມີຄຳເຫັນບໍ່ໃຫ້ດຳເນີນ, ບໍ່ໃຫ້ດຳເນີນ ຖືວ່າແມ່ນລົບລ້າງຄຳສັ່ງເປີດ, ຕົກລົງບໍ່ເປີດຄຳສັ່ງເປີດການສືບສວນສອບສວນຂອງທາງເຈົ້າໜ້າທີ່ອົງການສືບສວນສອບສວນນັ້ນໆ. ເຈົ້າ. 1 ປີຜ່ານມານີ້ ຄະດີຢູ່ຫຼວງພະບາງນີ້ເກີດຂຶ້ນຫຼາຍກວ່າໝູ່ແມ່ນຄະດີຢາເສບຕິດ. ຄະດີຢາເສບຕິດມັນເປັນຄະດີ ພວກເຮົາກຳລັງຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ເຈົ້າ. ກໍຖືວ່າແມ່ນພວກເຮົາໄດ້ເອົາໃຈໃສ່. ສະນັ້ນເຫັນໄດ້ວ່າ ຜູ້ທີ່ວ່າລະເມີດກົດໝາຍກ່ຽວກັບ ບັນຫາຢາເສບຕິດນີ້ມີຫຼາຍເຖິງ 70 ເປີເຊັນ. ເຈົ້າ. ບັນຫາມີແຕ່ ແລະການແກ້ໄຂກໍແມ່ນໄດ້ເຂົ້າສູ່ຂະບວນການຍຸຕິທຳ ເຈົ້າ. ທຸກລາຍຄະດີ. ນອກຈາກຄະດີຢາເສບຕິດ ກໍແມ່ນມີຄະດີລັກຊັບຂອງພົນລະເມືອງ, ຊິງຊັບຂອງພົນລະເມືອງ. ເຮົາຈະມີບົດບັນທຶກຮ່ວມ ຄືທ່ານເວົ້າວ່າສີ່ພາກສ່ວນເນາະ. ເຈົ້າ. ໂຕນີ້ແມ່ນເຮົາໄດ້ຜັດປ່ຽນກັນເປັນເຈົ້າພາບບໍ່ ຫຼືວ່າເຮັດ? ໂຕນີ້ນີ້ ທາງໃນການດຳເນີນກອງປະຊຸມສີ່ພາກສ່ວນນີ້ ຄັນແມ່ນມາຕົກປີ 2024 2025 ວັນນີ້ແມ່ນຕ້ອງແມ່ນສານປະຊາຊົນແຂວງຕ້ອງເປັນເຈົ້າພາບ. ເຈົ້າ. ແຕ່ວ່າເພິ່ນກໍຍັງບໍ່ທັນມີຄວາມພ້ອມເທື່ອ. ພວກເຮົາກໍໄດ້ມີການປະສານສົມທົບກັນຢູ່ກັບສານປະຊາຊົນແຂວງ ເພາະວ່າແມ່ນທາງສານປະຊາຊົນແຂວງເປັນເຈົ້າພາບ. ແຕ່ສ່ວນການປະຊຸມລະຫວ່າງໄອຍະການກັບສານ, ປະຊຸມລະຫວ່າງໄອຍະການກັບຕຳຫຼວດ, ໄອຍະການກັບຍຸຕິທຳ ຫຼືວ່າພາກສ່ວນອື່ນໆ ຄືກອງປະຕິບັດບໍ ຫຼືວ່າທາງຊັບ, ທາງກະສິກຳ, ທາງການເງິນ ຄືວ່າເຈົ້າໜ້າທີ່ພາສີ, ພວກເຮົາກໍແມ່ນ ສຳລັບພວກເຮົາແມ່ນໄດ້ມີການປະຊຸມຮ່ວມກັບແຕ່ລະພາກສ່ວນໄປຕ່າງຫາກ, ແມ່ນເປັນກອງປະຊຸມສະເພາະ, ເປັນກອງປະຊຸມຮ່ວມທີ່ໄດ້ລົງນາມຮ່ວມກັນ, ກໍແມ່ນບົນພື້ນຖານກໍແມ່ນປະຕິບັດຕາມກົດໝາຍຫັ້ນແຫຼະ. ເຈົ້າ. ໃນການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນແຂວງ ເວົ້າລວມ ເວົ້າສະເພາະ ກໍຄືວ່າ ທ່ານສັງເກດເຫັນມີຂໍ້ສະດວກ ຂໍ້ຫຍຸ້ງຍາກຄືແນວໃດໃນການປະຕິບັດວຽກງານທ່ານ? ໃນການປະຕິບັດພາລະບົດບາດສິດທິໜ້າທີ່ຂອງອົງການໄອຍະການປະຊາຊົນແຂວງ ພວກເຮົາກໍແມ່ນມີຂໍ້ສະດວກຫຼາຍດ້ານ. ອັນທີໜຶ່ງກໍແມ່ນພວກເຮົາມີກົດໝາຍເປັນບ່ອນອີງ, ເຈົ້າ. ມີນິຕິກຳໃຕ້ກົດໝາຍ, ມີບັນດາຄຳສັ່ງຄຳແນະນຳຕ່າງໆ ແລ້ວກໍພວກເຮົາໄດ້ມີບົດບັນທຶກຮ່ວມຂອງສີ່ພາກສ່ວນ ແລ້ວກໍບັນດາຂະແໜງການທີ່ກ່ຽວຂ້ອງ ໂດຍປະຕິບັດຕາມຈິດໃຈຊີ້ນຳຂອງຄະນະພັກຄະນະນຳອົງການໄອຍະການປະຊາຊົນສູງສຸດ. ເຈົ້າ. ແລ້ວກໍແມ່ນທາງໄອຍະການພວກເຮົາກໍແມ່ນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຫົວໜ້າອົງການໄອຍະການປະຊາຊົນສູງສຸດ ແລ້ວກໍອົງການປົກຄອງແຂວງ, ສະພາປະຊາຊົນແຂວງ. ເຈົ້າ. ອັນນັ້ນແມ່ນເປັນອັນສະດວກ. ອັນຫຍຸ້ງຍາກ ອົງການໄອຍະການປະຊາຊົນແຂວງພວກເຮົານີ້ປະກອບມີຢູ່ສີ່ເຂດ ແລ້ວກະເຂດປະຈຳເມືອງຢູ່ໜຶ່ງເຂດ. ພວກເຮົາມີຄວາມຫຍຸ້ງຍາກອັນໜຶ່ງ ແມ່ນເວົ້າເລື່ອງບຸກຄະລາກອນ. ບຸກຄະລາກອນຢູ່ອົງການໄອຍະການປະຊາຊົນແຂວງຫຼວງພະບາງຂອງເຮົານີ້ມີຢູ່ 80 ປາຍ, ມີ 80 ປາຍຄົນ. ຢູ່ຂັ້ນແຂວງນະມັນມີ 32. ຄັນເວົ້າແທ້ລະ ພວກເຮົາມີຢູ່ສີ່ຂະແໜງ ໜຶ່ງຫ້ອງການ. ຢູ່ຂັ້ນເຂດກະມີສີ່ໜ່ວຍງານ ໜຶ່ງຫ້ອງການ. ເຈົ້າ. ສະນັ້ນ ຈຳນວນພະນັກງານທີ່ເຮັດໜ້າທີ່ໃນການປະຕິບັດພາລະບົດບາດນີ້ແມ່ນຈຳກັດຫຼາຍທີ່ສຸດ ເພາະວ່າພວກເຮົາໄດ້ ຈຳນວນໜຶ່ງກໍແມ່ນໄດ້ຮັບອຸດໜູນບຳນານ ພັກຜ່ອນ. ເຈົ້າ. ສ່ວນໂຄຕ້າທີ່ພວກເຮົາໄດ້ຮັບມັນແມ່ນເປັນຈຳນວນໜ້ອຍທີ່ສຸດ ເປັນຈຳນວນໜ້ອຍທີ່ສຸດ. ແລະ ອັນທີສອງ ບັນດາອົງການໄອຍະການປະຊາຊົນເຂດທີ່ປະຈຳໄອຍະການປະຊາຊົນເຂດ ມັນຈະກວມເອົາສອງເມືອງສາມເມືອງ. ເຈົ້າ. ກວມເອົາສອງເມືອງສາມເມືອງ ຫຼືວ່າສີ່ເມືອງ. ສະເພາະເມືອງທີ່ວ່າຫ່າງໄກສອກຫຼີກນີ້ ມັນມີຄວາມຫຍຸ້ງຍາກໃນການພົວພັນລະຫວ່າງໄອຍະການກັບທາງເຈົ້າໜ້າທີ່ຕຳຫຼວດ. ການເຂົ້າເຖິງຂອງພໍ່ແມ່ປະຊາຊົນນີ້ ຂ້າພະເຈົ້າເຫັນໄດ້ວ່າຍັງມີຄວາມຫຍຸ້ງຍາກຫຼາຍ. ເຈົ້າ. ເນາະ ຍັງມີຄວາມຫຍຸ້ງຍາກຫຼາຍ. ອັນທີສາມລະແມ່ນສະຕິຕື່ນຕົວຂອງພະນັກງານທະຫານຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຍັງບໍ່ທັນສູງຕໍ່ການປະຕິບັດກົດໝາຍ. ສຸດທ້າຍນີ້ ຂ້າພະເຈົ້າກໍຂໍຝາກຜູ້ທີ່ຕິດຕາມລາຍການ, ພະນັກງານທະຫານຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ປັດຈຸບັນກໍຖືວ່າພວກເຮົາຮຽກຮ້ອງມາຍັງບັນດາທ່ານ ຈົ່ງມີສະຕິໃນການເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ. ແລ້ວກະສຸດທ້າຍນີ້ກໍອີກເທື່ອໜຶ່ງ ຄົບຮອບ 34 ປີ ວັນສ້າງຕັ້ງລັດຖະທຳມະນູນແຫ່ງ ສປປ ລາວ ເຊິ່ງຫາກໍຜ່ານມາເດືອນໜຶ່ງພໍດີ. ໃນນາມຕາງໜ້າອົງການໄອຍະການປະຊາຊົນແຂວງ ກໍຄືອົງການປົກປ້ອງກົດໝາຍຢູ່ຂັ້ນແຂວງ, ຂໍອວຍພອນໃຫ້ບັນດາພະນັກງານທະຫານຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຳເລັດໃນການປະຕິບັດໜ້າທີ່ການເມືອງ ແລ້ວກະພ້ອມກັນຈັດຕັ້ງປະຕິບັດ, ມີສະຕິໃນການຈັດຕັ້ງປະຕິບັດ ໃນການເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດເນາະ. ຂໍຂອບໃຈ. ທ່ານຜູ້ຊົມ, ທີ່ຜ່ານໄປນັ້ນແມ່ນການນຳສະເໜີການເຄື່ອນໄຫວວຽກງານຂອງອົງການໄອຍະການ, ເວົ້າລວມ, ເວົ້າສະເພາະກໍຄືພາລະບົດບາດ, ສິດໜ້າທີ່ ແລະ ກະຂັ້ນຕອນໃນການດຳເນີນຄະດີຂອງອົງການໄອຍະການປະຊາຊົນແຂວງ. ເຈົ້າ, ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານ. ເຈົ້າ. ໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ, ສະພາແຫ່ງຊາດ ສະພາຂອງປະຊາຊົນ, ໂດຍປະຊາຊົນ ເພື່ອປະຊາຊົນ, ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ, ຜູ້ແທນທຸກຄົນປະກັນດ້ວຍກຽດສັກສີ.